ເອົາ ກາບສະບາຍດີພໍ່ແມ່ພີ່ນ້ອງເນາະ, ຕອນນີ້ບ່າວຫຼັງຂຶ້ນມາຈອມດອຍ ມາຢູ່ໄຮ່ເຂົ້າຂອງຊາວບ້ານເນາະ. ມື້ນີ້ພາມາເບິ່ງບັນຍາກາດຢູ່ໄຮ່ເຂົ້າຢູ່ຈອມດອຍ ເປັນບັນຍາກາດຍາມແລງເນາະ. ໂທ້ ໄຮ່ເຂົ້າຊ່ວງນີ້ຂຽວງາມຂະໜາດ. ເຊິ່ງວ່າໄຮ່ເຂົ້າແບບນີ້ນີ້ຈະບໍ່ໄດ້ເຫັນຕະຫຼອດເນາະ. ຢູ່ຈຸດນີ້ບ່ອນນີ້ ຖ້າວ່າປີໜ້ານີ້ ຊາວບ້ານຈະບໍ່ແຕ່ງເຂົ້າຢູ່ນີ້ແລ້ວ ບໍ່ເຮັດໄຮ່ເຂົ້າຢູ່ນີ້ເນາະ. 1 ປີ ອີກປະມານ 3 ປີ ຫຼືວ່າ 4 ປີນີ້ ຊາວບ້ານຈະກັບມາເຮັດໄຮ່ເຂົ້າຢູ່ນີ້ອີກຕື່ມເນາະ. ເຊິ່ງວ່າເປັນພາບບັນຍາກາດທີ່ຫາຍາກເນາະ ເພາະວ່າໄຮ່ເຂົ້າບ່ອນໜຶ່ງນີ້ 3 ປີ 4 ປີ ຈະສາມາດເຮັດເທື່ອໜຶ່ງ. ບ່ອນນີ້ກໍຄືກັນເນາະ ເຮັດແລ້ວປີນີ້ ອີກຕື່ມ 3 ປີຈະກັບມາເຮັດຕື່ມຢູ່ນີ້ຕື່ມເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ໄຮ່ເຂົ້ານີ້ນະ. ບ່າວຫຼັງລໍຖ້າບ່ອນນີ້ນີ້ປະມານ 3 ປີແລ້ວ. ຕອນນີ້ກໍໄດ້ມາເກັບພາບບັນຍາກາດຢູ່ນີ້ເນາະ ໃຫ້ FC ໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງນີ້ໄດ້ເບິ່ງໄດ້ຊົມນຳກັນເນາະ. ໃຜທີ່ມັກເບິ່ງພາບທຳມະຊາດງາມໆແບບນີ້ກໍຝາກຕິດຕາມຊ່ອງບ່າວຫຼັງໄວ້ເນາະ. ບ່າວຫຼັງຈະຖ່າຍຄລິບທຳມະຊາດຢູ່ດອຍ ວິຖີຊີວິດຊາວດອຍເນາະ ໃຫ້ FC ໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງນີ້ໄດ້ເບິ່ງໄດ້ຊົມໄປນຳກັນເນາະ. ໃຜທີ່ມັກເບິ່ງບັນຍາກາດທຳມະຊາດງາມໆແບບນີ້ ຕິດຕາມໄວ້ເດີເນາະ. ຕອນນີ້ກໍເຫັນອ້າຍບ່າວນ້ອຍເພິ່ນສອງຄົນ. ເມື່ອກີ້ໃຫ້ບ່າວນ້ອຍເພິ່ນເປັນມືກ້ອງໃຫ້. ຖ້າຜູ້ໜຶ່ງຈະເອົາເງິນໃຫ້ ເອົາເງິນໃຫ້ເດັກນ້ອຍເນາະ ຜູ້ລະ 5,000 ກີບ ຄ່າທີ່ເຂົາເຈົ້າຖ່າຍພາບໃຫ້. ປ້າ ມາເບິ່ງຖຽງໄຮ່ນີ້ງາມຂະໜາດ. ໄປ ທີມງານເຮົານະ ໄປເບິ່ງ. ໂອ້ ຖຽງໄຮ່ນີ້ງາມເນາະ ສຸດຍອດເລີຍ. ນັ່ງຊົມວິວດ້ານນີ້ເນາະ. ປ້າໂທ້ ງາມຂະໜາດ. ຢູ່ລຸ່ມກໍມີເນາະ. ຢູ່ໃສ? ມີຫຼາຍເດ້. ໂອ້ ລາວວ່າມີເຂົ້າງາມລາວວ່າ. ໂອ້ ສຸດຍອດເລີຍ. ນີ້ ໂອ້ ນີ້ໝໍ້ນ້ອຍໆ ຈັບໃຫ້ເບິ່ງເດ້. ອັນນີ້ນະ ໂອ້ຍ ໝໍ້ແກງ ໝໍ້ແກງນ້ອຍໆ ຢູ່ຖຽງນາ ຖຽງໄຮ່ນ້ອຍ. ນີ້ແມ່ນທີມງານເນາະ ທີມງານຂອງບ່າວຫຼັງ. ເມື່ອກີ້ໃຫ້ລາວເປັນມືກ້ອງໃຫ້. ເບິ່ງ ປ້າໂທ້ ຖຽງໄຮ່ ເປັນຖຽງໄຮ່ນ້ອຍໆເນາະ. ດຽວນີ້ເພິ່ນເຮັດຕ່ຳແລ້ວເດ້ ເຮັດເປັນຖຽງນ້ອຍໆ ແລ້ວກໍຕ່ຳແບບນີ້ເນາະ. ອີກຢ່າງກໍບໍ່ໄດ້ຫຍຸ້ງຍາກ ບໍ່ໄດ້ລຳບາກນະ ເຮັດຕ່ຳແບບນີ້ນະ. ເອົາເສົານ້ອຍໆມາໃສ່ແບບນີ້ເນາະ ເອົາໄມ້ໄຜ່ມາໃສ່ ເວລາຈະເຂົ້າກໍລອດເຂົ້າໄປ. ເພາະວ່າຖ້າເຮົາເຮັດສູງນີ້ ຝົນຕົກມັນນ້ຳຈະສະເຂົ້າເດ້. ເຮົາເຮັດຕ່ຳແບບນີ້ຈະດີເນາະ ເວລາຝົນຕົກນີ້ ນ້ຳຈະບໍ່ສະເຂົ້ານະ. ເສົາກໍເສົານ້ອຍໆນະ ເສົາຕູບນີ້ ເຮັດນ້ອຍແບບນີ້ແຫຼະສະບາຍເນາະ. ເວລາແປງກໍສະບາຍ ເວລາມ້າງກໍສະບາຍເນາະ ເພາະວ່າ 2-3 ປີຈະເຮັດເທື່ອໜຶ່ງເນາະ ໄຮ່ເຂົ້ານີ້ນະ. ເບິ່ງ ປ້າໂທ້ ຄັກຂະໜາດເນາະ ເປັນບັນຍາກາດເບິ່ງເນາະ ຢູ່ໄຮ່ຢູ່ສວນ ໄຮ່ເຂົ້າຊາວດອຍ. ນີ້ມືກ້ອງ ປ້າ ໜ້າດຳແທ້. ຫຶ ໜ້າຄືດຳ. ປ້າ ເບິ່ງ ຢູ່ພຸ້ນກໍມີເນາະ. ໄປ ເຮົາຍ່າງໄປພຸ້ນໄປ ໄປເທິງພຸ້ນ. ມີຫຼາຍຕູບເນາະ ເຂົາເຈົ້າແຕ່ງນະ. ເກັບຜັກບໍ່? ເອົາ ເກັບຜັກຖ້າສອງຄົນ ເຮົາຊິຖ່າຍຮູບກ່ອນ. ປ້າໂທ້ ງາມຂະໜາດ. ພຸ້ນ ດ້ານລຸ່ມກໍມີຕູບ ເປັນຕູບ ເປັນໄຮ່ເຂົ້າ ຄ້າຍຄືຣີສອດ. ເບິ່ງເນາະ ປ້າ ຄວາມງາມ. ໄຮ່ເຂົ້ານີ້ຫາເບິ່ງໄດ້ຍາກແທ້ໆນະ ເພາະວ່າເຂົາເຈົ້າຈະຍ້າຍບ່ອນໃໝ່ຕະຫຼອດ ຈະບໍ່ເຮັດບ່ອນເກົ່າເນາະ. ປີນີ້ເຮັດບ່ອນນີ້ ປີໜ້າເຮັດບ່ອນໃໝ່ ຍ້າຍບ່ອນໃໝ່ໄປເລື້ອຍໆເນາະ. ປ້າໂທ້ ໂທ້. ໂອເຄນະ ກໍປະມານນີ້ເນາະ. ມື້ນີ້ກໍພາມາທ່ຽວມາຊົມບັນຍາກາດໄຮ່ເຂົ້າຢູ່ຈອມດອຍໃຫ້ເບິ່ງວ່າເປັນຈັ່ງໃດ. ມື້ນີ້ພາມາເບິ່ງບັນຍາກາດເນາະ ຢູ່ດອຍ ຊາວບ້ານເພິ່ນກຳລັງຖາງຫຍ້າເນາະ ເສຍຫຍ້າໄຮ່. ເບິ່ງບັນຍາກາດ ປ້າດ ເບິ່ງ ຢູ່ຈອມດອຍເດີ ດຽວນີ້ນະ ເຕັມໄປດ້ວຍໄຮ່ເຂົ້າເນາະ. ແຖວນີ້ຈະເປັນໄຮ່ເຂົ້າໝົດແຖວນີ້ນະ. ເບິ່ງຕູບເຂົາເຈົ້ານີ້ ປາດ ຕອນນີ້ກໍເປັນບັນຍາກາດຕອນແລງແລ້ວເນາະ. ບ່າວຫຼັງຈະກັບບ້ານ ລະຫວ່າງທາງກໍເຫັນຊາວບ້ານເພິ່ນເສຍຫຍ້າໄຮ່ ເພິ່ນເຮັດຄົນດຽວນະ ເພິ່ນວ່າໜ້າຈະເປັນເດືອນເນາະ ຜູ້ດຽວເຮັດຢູ່ນີ້ 30 ປາຍມື້ ປາດໂທ້ ເດືອນປາຍຈຶ່ງແລ້ວເນາະ ຄົນດຽວ. ຖາງຫຍ້າແບບນີ້ເພິ່ນບໍ່ໃສ່ຢາຂ້າຫຍ້າເນາະ ຈະຖາງຫຍ້າແບບນີ້ເອົາ. ໂອ້ ຍອມເນາະ ຄົນຊົນເຜົ່າກຶມມຸນີ້ດຸໝັ່ນຂະໜາດ ເຮັດໄຮ່ເຮັດສວນນີ້ ຫຍ້າເປັນໜ່ວຍພູນີ້ຖາງເອົາເນາະ. ເຈົ້າເຮັດຄົນດຽວເລີຍຫວາ? ເຮັດຜູ້ດຽວເລີຍ. ເຈົ້າມາຕອນເຊົ້າຈັກໂມງມານີ້? ຕອນເຊົ້ານີ້ ລົດກີ່ຈັກໂມງ? 10 ໂມງເຊົ້າ. ຈັກໂມງກັບບ້ານນີ້? ປັນເມີໂມງກັບບ້ານນະ? 5 ໂມງ. ໂອ້ ຈະຮອດແລ້ວເດ້ 5 ໂມງນີ້. 3-4 ໂມງ 4 ໂມງລະ ຈະຮອດ 5 ໂມງລະດຽວນີ້ນະ. ໂອ້ ດຸໝັ່ນເນາະ ຄົນຊົນເຜົ່າກຶມມຸນີ້ ເຮັດໄຮ່ເຮັດສວນຖາງຫຍ້າເບິ່ງ ເປັນໜ່ວຍພູເນາະ ດຽວໃຫ້ເບິ່ງເນາະ ລາວເຮັດຜູ້ດຽວໝົດນະ ແຖວນີ້ ປາດໂທ້ ສຸດຍອດເນາະ. ເບິ່ງ ເປັນໜ່ວຍພູໜ່ວຍໜຶ່ງນີ້ ຖາງຫຍ້າຄົນດຽວເລີຍ ໃຊ້ເວລາເປັນເດືອນ. ຕອນນີ້ກໍເບື້ອງໜຶ່ງກໍຈະກັບບ້ານແລ້ວເນາະ ຕາເວັນໃກ້ຈະລຶບໜ່ວຍພູລະ. ບໍ່ເອົາຄົນມາຊ່ວຍບໍ່? ຄືວ່າເຮັດຜູ້ດຽວ? ພີ່ນ້ອງໄປໃສໝົດ? ເຮັດແຊດໂອ ເຮັດແຊດ ເຮັດຜູ້ດຽວເນາະ. ຜູ້ໃດກໍມີໝົດນະ ໄຮ່ເນາະ. ລາວວ່າຜູ້ໃດກໍມີໝົດ. ເບິ່ງວິທີການຖາງຫຍ້າ. ເບິ່ງຄືວ່າງ່າຍເດ້ ເຮັດນີ້ຍາກເດ້ ຕົ້ນເຂົ້າ ຟັນຕົ້ນເຂົ້າໝົດແຫຼະ. ວິທີການຖາງຫຍ້າເນາະ. ກໍເອົາມັນນີ້ແມ່ນບໍ່ ເພິ່ນເຮັດເອົາ ທຳມະດາເນາະ. ໂອເຄນະ ກໍປະມານນີ້.